ເກັງກຳໄລມື້ລະ 100 USDT ຂອງເຮົາເນາະ. ມື້ນີ້ເປັນມື້ທີ 27 ເນາະ, ເນື່ອງຈາກວ່າເປັນໄລຍະເວລາຫຼາຍມື້ເຕີບເນາະ ທີ່ວ່າເຮົາກໍບໍ່ໄດ້ເທຣດເນາະ, ແລ້ວກໍເຂົ້າມາເທຣດໃນມື້ທີ 27 ຂອງເຮົາເນາະທຸກຄົນເນາະ. ມາເບິ່ງວ່າເຮົາຈະສາມາດທຳກຳໄລໄດ້ບໍ່ສຳລັບມື້ນີ້ເນາະທຸກຄົນເນາະ, ກໍຖືວ່າເຮົາຈະມີມື້ທີ່ເທຣດ ແລ້ວກໍບໍ່ໄດ້ເທຣດເນາະ. ມາ ດຽວເຮົາຈະເລີ່ມເດີນເງິນໃນອໍເດີແລກເລີຍ. ວ້າວ ມາເນາະ, ຕາມເທັກນິກຂອງເຮົາເລີຍ ກໍຄືຈັງຫວະຕະຫຼາດເປັນແບບນີ້ແມ່ນເຮົາຈະຕາມຂາຍລົງມາເນາະທຸກຄົນເນາະ. ດຽວມາເບິ່ງນຳກັນເນາະທຸກຄົນເນາະ ວ່າແທ່ງທຽນແທ່ງນີ້ມັນຈະສາມາດລົງມາໃຫ້ເຮົາໄດ້ບໍ່ເນາະ. ເຊິ່ງການບໍລິຫານທຶນແມ່ນເຮົາຈະບໍລິຫານທຶນໃຫ້ໄດ້ຫຼາຍອໍເດີເທົ່າທີ່ຈະຫຼາຍເນາະ. ໂອ້ໂຫ ເຮົາກົດຂາຍ ແຕ່ວ່າຈັງຫວະນີ້ມັນກໍ່ໂຕຂຶ້ນໄປເນາະ, ກະບໍ່ເປັນຫຍັງເນາະ. ລົງມາ ລົງມາ ໂອ້ຍເນາະ, ຄິດວ່າຊິດັນລົງມາເນາະ, ແຕ່ວ່າໃນເມື່ອມັນດັນບໍ່ໄດ້ ເຮົາກະຈະທຳການປັບເງິນເນາະ. ດຽວເຮົາມາເບິ່ງອໍເດີນີ້ນຳກັນເນາະທຸກຄົນເນາະ. ຕອນນີ້ແທ່ງທຽນມັນຈະຢູ່ສະຫຼັບບໍ່ເນາະ? ລອງເຂົ້າສະຫຼັບນຳມັນເບິ່ງເນາະທຸກຄົນເນາະ. ມາເນາະ, ໃນເມື່ອແທ່ງທຽນຂຶ້ນລົງຂຶ້ນລົງ ເຮົາກໍຈະຕາມຂຶ້ນລົງຂຶ້ນລົງຄືກັບມັນເບິ່ງເນາະ. ຖ້າຫາກວ່າມັນສາມາດຂຶ້ນໄປໄດ້ ອໍເດີນີ້ເຮົາກໍຈະວິນເນາະ, ແຕ່ຖ້າຫາກມັນລົງມາແມ່ນເຮົາຈະໄດ້ຢຸດໜ້ອຍໜຶ່ງເນາະ ເພື່ອທີ່ຈະລໍອໍເດີທີ່ວ່າມີຄວາມແມ່ນຍຳຫຼາຍກວ່ານີ້ເນາະ. ມາເບິ່ງນຳກັນທຸກຄົນວ່າອໍເດີນີ້ມັນຈະຂຶ້ນໃຫ້ເຮົາໄດ້ບໍ່ເນາະ. ນິ່ງແທ້ ດັນ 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 ໜ້ອຍໜຶ່ງ ອີກໜ້ອຍດຽວ. ຕອນນີ້ເຮົາພາດສອງອໍເດີເນາະ. ມາ ອໍເດີນີ້ເປັນອໍເດີທີສາມເນາະ ທີ່ວ່າເຮົາຈະເຂົ້າເທຣດເນາະທຸກຄົນເນາະ. ມາເບິ່ງນຳກັນເນາະວ່າ ອໍເດີນີ້ເຮົາຈະໄປໃນທິດທາງໃດເນາະ. ຜ່ານກ່ອນເນາະ, ຜ່ານກ່ອນອໍເດີນີ້ເນາະ, ເພາະວ່າມັນນ້ອຍໂພດເນາະທຸກຄົນເນາະ. ເອີ້ນວ່າມັນບໍ່ຮູ້ວ່າແຮງຊື້ແຮງຂາຍເຂົ້າມາເລີຍເນາະ. ອໍເດີນີ້ເຮົາລໍເບິ່ງກ່ອນເນາະ. ແຮງຊື້ເຂົ້າມາໂຄດງາມ. ໂອ້ ປ້າ ຕະຫຼາດສະວິງແຮງທຸກຄົນ. ປ້າດໂທ້ ເປັນຂາລົງຍາວເລີຍເນາະ. ດຽວເຮົາຈະລໍຈົນກວ່າເຮົາຈະໄປເຈີຕະຫຼາດທີ່ວ່າມັນໂອເຄເນາະ, ທີ່ວ່າມັນງາມ ເຮົາຈຶ່ງຄ່ອຍວ່າທຳການເຂົ້າເນາະທຸກຄົນເນາະ. ມາ ດຽວເຮົາຈະເຂົ້າໄປໃນອໍເດີນີ້ເລີຍເນາະ, ເພາະວ່າອໍເດີນີ້ເປັນອໍເດີທີ່ວ່າເຮົາຄິດວ່າມີໂອກາດທີ່ມັນຈະກັບໂຕຂຶ້ນໄປເນາະ. ມາເນາະ ເພາະວ່າອໍເດີນີ້ມີໂອກາດເນາະທຸກຄົນເນາະ, ມີໂອກາດຂຶ້ນໄປເນາະ. ທີນີ້ຕ້ອງມາລຸ້ນເບິ່ງນຳກັນເນາະວ່າມັນຈະຂຶ້ນໄປໃຫ້ເຮົາໄດ້ບໍ່ເນາະທຸກຄົນເນາະ. ເພາະວ່າຈັງຫວະນີ້ກໍຖືວ່າຂຶ້ນເນາະ, ເພາະວ່າເຮົາສັງເກດເບິ່ງງ່າຍໆເນາະທຸກຄົນເນາະ, ແຮງຊື້ເຂົ້າມາເທື່ອໜຶ່ງເນາະ ບໍ່ໄດ້ເນາະ, ເຂົ້າມາອີກເທື່ອໜຶ່ງເນາະທຸກຄົນເນາະ. ຢ່າບອກເລີຍວ່າຂຶ້ນບ້ອງສູງຊິລົງມາເນາະ. ນິ່ງໆເດີລູກເດີ ນິ່ງໆເດີ. ໂອເຄ ສວຍ. ອໍເດີນີ້ຖືວ່າວິນເນາະທຸກຄົນເນາະ. ອັນນີ້ແຫຼະຄືການເທຣດເນາະທຸກຄົນເນາະ, ກະຖືວ່າເປັນອີ່ຫຍັງທີ່ຄ່ອນຂ້າງມີຄວາມສ່ຽງເນາະ. ຖ້າບໍ່ວິນອໍເດີນີ້ ວົງເງິນເຮົາກະຈະສູງຂຶ້ນໄປເລື້ອຍໆຫັ້ນນະເນາະທຸກຄົນເນາະ. ມາ ດຽວເຮົາມາເຂົ້າອໍເດີນີ້ນຳກັນເນາະທຸກຄົນເນາະ. ສ່ວນຫຼາຍເບລກຈະມັກເທຣດເນາະ ເພາະວ່າຈຸດທີ່ມັນກັບໂຕສ່ວນຫຼາຍ ເຮົາຈະເຫັນອະດີດຂອງມັນມັກຈະເປັນເນາະ. ມາເນາະ ຄືຈຸດໆນີ້ເນາະ ເຫັນບໍ່ເນາະ? ໂອ້ ແທ່ງນີ້ເປັນແທ່ງແດງຊ້ຳ ແຮງຂາຍດັນມາ. ບໍ່ເປັນຫຍັງ ລຸ້ນເບິ່ງວ່າມັນຈະຂຶ້ນໄປໄດ້ບໍ່ເນາະທຸກຄົນເນາະ. ຖ້າຂຶ້ນໄປໄດ້ກໍຖືວ່າເຮົາຈະວິນເນາະ, ແຕ່ຖ້າຂຶ້ນບໍ່ໄດ້ກໍຖືວ່າເຮົາຈະຕ້ອງເລີ່ມເຂົ້າສູ່ການບໍລິຫານເງິນອີກເນາະ. ລຸ້ນເບິ່ງນຳກັນເນາະ ອໍເດີນີ້ວ່າມັນຈະຂຶ້ນໄປໃຫ້ເຮົາໄດ້ບໍ່ເນາະ. ຖືວ່າມີໂອກາດທີ່ຈະຂຶ້ນຢູ່ເນາະທຸກຄົນເນາະ ສຳລັບແທ່ງນີ້ເນາະ. ສະວິງເນາະທຸກຄົນເນາະ ຂຶ້ນລົງ ຂຶ້ນລົງເນາະ. ນິ່ງໆ ນິ່ງໆ ສວຍເນາະ. ຕະຫຼາດກະຄ່ອນຂ້າງວ່າເປັນອີ່ຫຍັງທີ່ຄ່ອນຂ້າງມີຄວາມສ່ຽງເນາະທຸກຄົນເນາະ ເບິ່ງແມເນາະ ສະວິງເນາະ ໃນຈຸດສະວິງກໍສະວິງເນາະ. ຖືວ່າເຮົາວິນມາຕອນນີ້ສອງອໍເດີຕິດເນາະ. ມາ ດຽວເຮົາຈະສືບຕໍ່ໄປເລື້ອຍໆເນາະ ຈົນກວ່າວ່າກຳໄລຂອງເຮົາຈະຮອດຕາມເປົ້າ. ໂອ້ໂຫ ຖ້າເປັນລັກສະນະນີ້ນີ້ ມາ ເຮົາຈະບາຍໄປເລື້ອຍເນາະທຸກຄົນເນາະ ບາງເທື່ອອາດຈະມີການປັບໂຕຂຶ້ນໄປເນາະ. ແຕ່ວ່າໂດຍລວມເຮົາກະເບິ່ງເນາະ ເພາະວ່າແທ່ງນີ້ກະມີແຮງຊື້ເຂົ້າມາຕອນທ້າຍ ນີ້ກໍມີແຮງຊື້ເຂົ້າມາເນາະ. ອັນນີ້ກະໜ້າຈະເປັນຄືກັນເນາະທຸກຄົນເນາະ. ເຊິ່ງການເທຣດເນາະ ກະຖືວ່າ ເອີ້ນວ່າການສ້າງກຳໄລນີ້ເປັນສິ່ງທີ່ສຳຄັນເນາະ ແຕ່ວ່າການທີ່ເຮົາຈະປັບປ່ຽນຕົວເອງໃຫ້ເຂົ້າກັບຕະຫຼາດກໍຖືວ່າເປັນສິ່ງສຳຄັນເນາະ. ມັນແນວໃດກໍມັນເປັນຊ່ອງທາງການຫາເງິນຂອງເຮົາເນາະ ສະນັ້ນເຮົາກໍຕ້ອງແບບພະຍາຍາມພັດທະນາຕົວເອງຕະຫຼອດເນາະ ບໍ່ແມ່ນວ່າເຮົາຈະເຂົ້າມາຫຼິ້ນໆ ອັນນາເນາະ. ເຂົ້າມາຫຼິ້ນໆ ຜົນລັບມັນກະຫຼິ້ນໆຫັ້ນແຫຼະເນາະ ແຕ່ຄັນເຮົາເຂົ້າມາຈິງຈັງເດ ຜົນລັບມັນກະຈິງຈັງເນາະ. ກົນລະຍຸດໃດທີ່ມັນໃຊ້ໄດ້ຜົນ ເຮົາຕ້ອງປັບປ່ຽນຕົວເອງຕະຫຼອດເນາະ. ຄືທຸກເທັກນິກມັນຈະໃຊ້ໄດ້ຜົນໃນຊ່ວງທຳອິດເນາະ ຫຼັງໆມາມັນຈະບໍ່ໄດ້ຜົນເນາະ ເພາະວ່າຕະຫຼາດມັນປັບປ່ຽນຕະຫຼອດ. ສະນັ້ນເຮົາກໍຕ້ອງຫາເທັກນິກໃໝ່ໆ ວິທີການໃໝ່ໆ ໃນການເຂົ້າມາເກັງກຳໄລເນາະ. ຖ້າເຮົາໃຊ້ວິທີການເດີມໆເນາະ ຢ່າລືມວ່າໂລກເນີ້ຍມັນໝູນຕະຫຼອດເນາະ ຢ່າລືມວ່າອາຍຸຂອງເຮົາມັນກໍຜັນປ່ຽນໄປຕະຫຼອດ ແລ້ວເທັກໂນໂລຢີມັນກໍທັນສະໄໝຂຶ້ນໄປເລື້ອຍໆ ແລ້ວສິ່ງທີ່ມັນຈະນຳເຂົ້າມາກໍຄືສິ່ງໃໝ່ໆເນາະທຸກຄົນເນາະ ສິ່ງໃໝ່ໆເນາະ ສິ່ງທີ່ລ້ຳສະໄໝກວ່າເດີມເນາະ. ສະນັ້ນສິ່ງທີ່ເຮົາຕ້ອງປັບໃຫ້ມັນເຂົ້າກັບວິທີການ ປັບມັນເຂົ້າກັບກົນລະຍຸດຂອງຕະຫຼາດເນາະ. ຢ່າເດີ ໂອເຄ ສວຍ ນິ່ງ ນິ່ງ ຢ່າສະວິງ ສວຍເນາະ. ໂອ້ ບັດຊິວິນເນາະ ວິນມາສີ່ອໍເດີຕິດເນາະ ຖືວ່າຕາຊະນະ 66 ຈຸດປາຍ ແຕ່ວ່າໄດ້ກຳໄລ 119 USDT ເນາະທຸກຄົນເນາະ. ມື້ນີ້ເປັນມື້ທີ 27 ເນາະ ອີກສາມມື້ໃນການເຂົ້າເທຣດ ຖ້າຄົບເນາະ ຄົບປຶບກໍຖືວ່າເຮົາຈະທຳການຖອນໄປເກັບໄວ້ເນາະ ໃນກະເປົາຂອງເຮົາເນາະທຸກຄົນ. ເຮົາຈະບໍ່ເກັບໄວ້ໃນ exchange ຫຼືຈະບໍ່ເກັບໄວ້ໃນກະດານເທຣດເນາະ ແຕ່ວ່າເຮົາຈະເກັບໄວ້ໃນກະເປົາ Trust Wallet ຂອງເຮົາ ຫຼືໃຜທີ່ສະດວກຈະໄປເກັບຢູ່ Binance ກໍໄດ້ເນາະ ມັນຈຶ່ງບໍ່ເສຍຄ່າທຳນຽມໃນການໂອນໄປໂອນມາເນາະ. ທີ່ຈິງເລື່ອງກໍໂອນໄປ Binance ຕະຫຼອດເນາະ ເພາະວ່າເວລາທີ່ເຮົາຢາກຈະເທຣດ ເຮົາຈຶ່ງໂອນມາໃໝ່ເນາະ. ເພາະວ່າບາງເທື່ອຢ່າລືມວ່າຄົນເຮົານະ ປາສະຈາກບໍ່ໄດ້ຄືການເທຣດໄດ້ເທຣດເສຍເນາະ. ຖ້າຫາກວ່າເຮົາເທຣດເສຍຢູ່ນີ້ເນາະ ພອດມັນແຕກ ກໍສາມາດໃຫ້ເຮົາສ້າງສາຕົວເອງໄດ້ ໃຫ້ເຮົາ stop loss ຕົວເອງໄດ້ເນາະ. ແຕ່ຖ້າພອດຂອງເຮົາຢູ່ໃນກະເປົານະມີຫຼາຍເກີນເນາະ ບາງເທື່ອເຮົາເທຣດໄປເສຍໄປ ເຮົາຄຸມຕົວເອງບໍ່ໄດ້ ອາດເທຣດໃຫ້ພອດແຕກ. ສະນັ້ນເຮົາຈະໂອນໄປແບ່ງໄວ້ເນາະ. ໂອເຄ ສຳລັບຄລິບນີ້ປະມານນີ້. ຢ້ຳວ່າການລົງທຶນມີຄວາມສ່ຽງເດີ ໃຜທີ່ບໍ່ມີຄວາມຮູ້ບໍ່ຄວນລົງທຶນເດັດຂາດທຸກຄົນເນາະ. ສຳລັບຄລິບນີ້ປະມານນີ້ທຸກຄົນ. ບາຍບາຍ.